ໃນວິດີໂອນີ້ພວກເຮົາຊິພາທຸກຄົນມາເລາະຕະຫຼາດຊາຍແດນອີກເທື່ອໜຶ່ງພີ່ນ້ອງ. ເຮົາຊິພາທຸກຄົນຍ່າງເຂົ້າໄປເລາະເບິ່ງຕະຫຼາດຊາຍແດນແຫ່ງນີ້ພ້ອມກັນເລີຍ. ນີ້ກໍຈະເປັນນ້ຳອ້ອຍ. ນີ້ກໍຈະເປັນຂ່າ ຈະມີຂີງແດ່. ທາງທີ່ເຮົາເລາະຢູ່ນີ້ກໍຈະເປັນຮ້ານຂາຍຜັກ. ນີ້ກໍຈະເປັນຮ້ານຂາຍແຜ່ນຊີດີ. ນີ້ກໍຈະເປັນຮ້ານຂາຍເສື້ອຜ້າ. ສຳລັບເສື້ອຜ້າທີ່ນຳມານີ້ກໍຈະເປັນເສື້ອຜ້າຂອງຄົນຫວຽດນາມ. ນີ້ກໍຈະເປັນສາວຫວຽດນາມທີ່ມາຊື້ເຄື່ອງ. ອັນນີ້ກໍຈະເປັນຊຸດເຜົ່າມົ້ງ ແລ້ວກໍເຄື່ອງຍ່ອຍແບບທົ່ວໄປ. ໃນວິດີໂອນີ້ເຮົາກໍຊິມາຖ່າຍໃນຕອນເຊົ້ານີ້ທຸກຄົນ ເປັນພາບບັນຍາກາດໃນຕອນເຊົ້າ. ນີ້ກໍຈະເປັນຈຸດທີ່ເຂົາເຈົ້າຂາຍໄກ່ ກໍຈະມີພໍ່ຄ້າຄົນທັງຊາວລາວ ແລະ ຫວຽດນາມ ມາຊື້ເພື່ອໄປກິນ ຫຼືວ່າໄປຂາຍຕໍ່. ອັນນີ້ກໍຈະເປັນຮ້ານຂາຍເສື້ອຜ້າຂອງອ້າຍນ້ອງມົ້ງ. ເສື້ອຜ້າກໍຈະມີລວດລາຍທີ່ງາມໆເລີຍ. ໃນຕະຫຼາດຂອງເຊົ້າວັນທິດມື້ນີ້ກໍຈະມີ ພໍ່ຄ້າຊາວຂາຍ ແລະ ຄົນທີ່ມາຊື້ເຄື່ອງມາຈຳນວນຫຼາຍ ເພາະວ່າໃນມື້ນີ້ໃກ້ໆຈະຮອດມື້ທີ່ຫວຽດເຂົາຈະກິນເຕດແລ້ວ ຫຼືວ່າຈະກິນກຸດຫວຽດ ກໍຈະມີຄົນມາເລາະຊື້ເຄື່ອງຫຼາຍທີ່ສຸດເລີຍ. ດຽວທຸກຄົນຄ່ອຍຍ່າງໄປພ້ອມກັນນະເນາະທຸກຄົນ. ຢູ່ແຖວນີ້ກໍຈຶ່ງຈະເປັນເຂົາເຈົ້າຂາຍຊຸດເຜົ່າມົ້ງ ແລະ ຊຸດນຸ່ງທຳມະດາ. ກໍຊິມີທັງເກີບທີ່ນຳມາຈາກຕົວເຊາະຫວຽດນາມທີ່ນຳມາຂາຍ. ນີ້ກໍຈະເປັນຮ້ານຂາຍຜ້າ. ເສື້ອຜ້ານີ້ກໍຈະມີແຕ່ເຄື່ອງງາມໆເລີຍ. ແລ້ວນີ້ກໍຈະເປັນຮ້ານຂາຍຊີ້ນ. ສຳລັບຊີ້ນງົວນີ້ ຄົນຫວຽດຈະມັກມາຊື້ຫຼາຍທີ່ສຸດ ເພາະໃກ້ຈະກິນກຸດແລ້ວ. ເຂົາເຈົ້າກໍຈະພາກັນມາ ເຂົ້າມາຊື້ຊີ້ນ. ສະເພາະຕະຫຼາດຊາຍແດນນີ້ ພໍ່ຄ້າຊາວລາວກໍຈະມີການນຳສັດມາຂ້າເພື່ອມາຂາຍເປັນຈຳນວນຫຼວງຫຼາຍ ຄືວ່າລາດໜຶ່ງຈະເປັນຫຼາຍສິບໂຕເລີຍ. ນີ້ກໍຈະເປັນຮ້ານຂາຍປີ້ງໄກ່ ຈະເປັນເຄື່ອງຫຼິ້ນຂອງເດັກນ້ອຍ. ນີ້ກໍຈະເປັນຮ້ານຕັ້ງເຂົ້າຍິງປູເປົ້າ. ເຈົ້າຈະໃຊ້ລູກດອກນີ້ເພື່ອຍິງປູເປົ້ານັ້ນໃຫ້ແຕກ ກໍຈະໄດ້ສິ່ງຂອງ ກໍຈະມີ M100 ມີຕາຊອຍ ສະປອນເຊີ ກະທິງແດງ. ແລະແຖວນີ້ກໍຈະເປັນຮ້ານຂາຍຂອງກິນສຸກ ເພາະຕະຫຼາດແຫ່ງນີ້ເຂົາຈະມາແຕ່ເຊົ້າ. ເມື່ອເລາະຕະຫຼາດເມື່ອຍແລ້ວກໍຊິພາກັນມານັ່ງກິນເຂົ້າ ຫຼືວ່າກິນອາຫານຢູ່ໃນຈຸດນີ້. ນີ້ກໍຈະເປັນຮ້ານຂາຍໝາກໄມ້. ສຳລັບຮ້ານຂາຍໝາກໄມ້ນີ້ກໍຈະເປັນຮ້ານໝາກໄມ້ຂອງຄົນຫວຽດນາມ ທີ່ເຂົ້າມາຂາຍສິນຄ້າໃນເຊົ້າມື້ວັນທິດນີ້. ນີ້ກໍຈະເປັນຮ້ານຂາຍປາ. ສຳລັບປານີ້ກໍຈະເປັນປາຂອງຄົນຫວຽດນາມທີ່ນຳມາຂາຍ ກໍຈະມີຕົວປາທູ. ນີ້ກໍຈະເປັນສາວຫວຽດນາມທີ່ມາເລາະຕະຫຼາດແຫ່ງນີ້. ສຳລັບຈຸດນີ້ກໍຈະເປັນຮ້ານຂາຍເຂົ້າ. ສຳລັບຮ້ານຂາຍເຂົ້ານີ້ກໍຈະເປັນພໍ່ຄ້າຊາວລາວທີ່ນຳເຂົ້າມາຂາຍ. ໃກ້ຈະຮອດກຸດຫວຽດແລ້ວ ເຂົາເຈົ້າກໍຈະນຳພາກັນມາຊື້ເຂົ້າໜຽວເພື່ອໄປເຮັດເຂົ້າຕົ້ມ. ເຮົາກໍຈະເຫັນເຈົ້າພາກັນມາຂາຍເຂົ້າຫຼາຍ. ຈະເຫັນໄດ້ວ່າຄົນທີ່ມາຊື້ເຂົ້ານີ້ຈະເປັນແຕ່ຄົນຊາວຫວຽດນາມທັງນັ້ນທີ່ເຂົ້າມາຊື້ເຂົ້າ. ນີ້ກໍຈະເປັນການຊື້ເຂົ້າແລ້ວ. ສຳລັບຮ້ານຂາຍເຂົ້ານີ້ກໍຈະມີຈຳນວນຫຼວງຫຼາຍ ນັບໄດ້ວ່າເປັນຫຼາຍໆຮ້ອຍຮ້ານເລີຍ. Nói chứ, có trang xe, nó chứ có trang xe ổn. Trang xe ổn. ເຂົາໄດ້ນຳໄປໃຫ້ໝົດສາມສີ່ເລີຍ. ນີ້ໄປນຳມັນຊັ້ນ ເອົາໃຫ້ເວນ. ກໍຈະເປັນຄົນຫວຽດນາມທີ່ເຂົ້າມາເລາະຕະຫຼາດແຫ່ງນີ້. ສຳລັບທີ່ເຮົາເຫັນຢູ່ໃກ້ໆນັ້ນກໍຈະເປັນທາງເບື້ອງດ້ານຝັ່ງຂອງຫວຽດນາມ ອາດຈະເປັນດ່ານຂອງຫວຽດນາມ. ຈະມີຄົນມາຊື້ເຄື່ອງຊື້ຂອງເປັນຈຳນວນຫຼວງຫຼາຍທີ່ສຸດ. ສ່ວນຂອງຝັ່ງນີ້ກໍຈະເປັນທັງຂີງ ຈະມີຂີງ ມີເຂົ້າ ມີເຜືອກ. ອັນນີ້ກໍເປັນສິນຄ້າອີກຢ່າງໜຶ່ງທີ່ເຂົາເຈົ້ານຳມາຂາຍໃນຕະຫຼາດຂອງມື້ນີ້ ແລ້ວກໍຈະເປັນງ່າມະຂາຍ. ສຳລັບງ່າມະຂາຍນີ້ ຄົນຫວຽດນາມກໍຈະຊື້ເພື່ອໄປປະກອບພິທີໃນການເຮັດບຸນກິນເຕດ. ຢູ່ທາງໜ້າເຮົາໄກໆພຸ້ນກໍຈະເປັນລົດທີ່ແກ່ງ່າມະຂາຍມາໝົດເລີຍ. ແລະສຳລັບຝັ່ງນີ້ກໍຈະເປັນດ້ານທາງຝັ່ງລາວ. ໃນການຍ່າງຊົມຕະຫຼາດຊາຍແດນລາວຫວຽດແຫ່ງນີ້ກໍຈົບລົງພຽງເທົ່ານີ້ກ່ອນ. ຂໍຂອບໃຈສຳລັບທຸກຄົນທີ່ຕິດຕາມຮັບຊົມວິດີໂອຂອງພວກເຮົາ.